າຍດີເພື່ອນໆ ມື້ນີ້ມາຖ່າຍເອົານ້ຳໜອງ ນ້ຳຫ້ວຍນະ ມັນໄຫຼມາຕັ້ງແຕ່ໜອງອັນນັ້ນ ໜອງອູຈັນໄທ. ມີປາເດ້ ເມື່ອກີ້ນີ້ເຫັນປາແລ່ນ. ຮ້ານກຸຫຼາບດຳ ນີ້ ມື້ນີ້ພາມາຫຼິ້ນສວນຢູ່ໃກ້ອັນນີ້ເດ້ ເພິ່ນປູກຜັກແວ່ນ ປູກຜັກກາດບໍ່ນີ້ນະ? ບໍ່ແມ່ນມີປາບໍ່ນີ້? ນ້ຳມັນໄຫຼມາແຕ່ພຸ້ນ ມີປາແມ່ນບໍ່? ບໍ່ມີຫວາ? ໂອ້ ຄັກຫຼາຍ ຄັກຫຼາຍ. ໂອ້ ບໍ່ໄດ້ລົງມາ ມີແຕ່ຂີ່ລົດກາຍ ບໍ່ໄດ້ລົງເດ້ ເພິ່ນກຳລັງສັບສວນຢູ່ ກຳລັງກ້າເບ້ຍຜັກ. ໂອ້ ທຳມະຊາດຕອນເຊົ້າເດີ ມື້ນີ້ເດີ ຕອນເຊົ້າໄປສົ່ງອັນເດັກນ້ອຍມາ 8 ໂມງ ເພິ່ນກຳລັງເກັບຜັກແວ່ນ ແລ້ວຊິພາຍ່າງໄປເບິ່ງເພິ່ນເກັບຜັກແວ່ນ. ໂອ້ ຄັກຫຼາຍ ບັນຍາກາດນີ້ໂຕ ເກັບໄປຂາຍຫວາ? ປາດ ປາດ ເອົາເທື່ອລະອັນໃບ ອັນນີ້ແມ່ນເພິ່ນປູກເອົານີ້ນະ. ຕາຍ ປູກຜັກງາມແລ້ວຢູ່ນີ້ນະເນາະ. ໂອ້ ປາດເອົາເທື່ອລະໃບຊີ້ນະ. ໄດ້ຫຼາຍແລ້ວຫວາ? ບໍ່ຂາຍ ໄດ້ຫຼາຍແລ້ວຫວາ? ພໍຂາຍເຮົາແລ້ວບໍ່? ພໍຊຸບແລ້ວຫວາ? ໂອ້ຍ ມື້ນີ້ບັນຍາກາດຕອນເຊົ້າຄັກຫຼາຍ. ໂອ້ຍ ເຢັນດີ ເຢັນດີ. ນີ້ ລົງມາເກັບຜັກແວ່ນນີ້. ອັນນີ້ແຫຼະຊີວິດການເປັນຢູ່ຂອງປະຊາຊົນລາວນະ. ມີເງິນໜ້ອຍກໍພໍໄດ້ຢູ່ໄດ້ກິນໄດ້ເນາະ. ເດ ໂອ້ ລາວເກັບເທື່ອລະໃບ ໂຕ ປາດເອົາ. ນີ້ ຈັກມື້ນີ້ມັນປົ່ງນີ້? ຫຼາຍຍາມເປັນ 10 ມື້ພຸ້ນນະ ສ່ວນຊິໄດ້ເກັບນະ. ເກັບໄປເລື້ອຍໆເນາະ ເກັບທາງນີ້ລະທາງນີ້ປົ່ງ. ໂອ້ ອັນນີ້ສວນເຈົ້າປູກຜັກເອງໝົດເລີຍຫວາ? ແມ່ນ. ຍາມອັນຜັກກາດເພິ່ນກໍເອົາມາຂາຍຢູ່ທາງນອກ ແລ້ວເຮົາກໍແວ່ຊື້ຢູ່ຕະຫຼອດ. ໂອ້ ຄັກໆ ມັນຊິຍ່າງລອບໆກ່ອນ. ເຈົ້າເຊົ່າເຂົາຫວາ ສວນນີ້? ແມ່ນ. ໂອ້ ປີໜຶ່ງແພງບໍ່? ອັນ ລ້ານປາຍ. ໂອ້ ປີໜຶ່ງເຮັດຕະຫຼອດເລີຍເນາະ. ນີ້ ອັນນີ້ເພິ່ນເຊົ່າ ເພິ່ນເຊົ່າດິນ ເຂົາເຈົ້າເຮັດສວນ. ແມ່ນເບິດລະບໍ່? ເຈົ້າເຮັດເບິດບໍ່ນີ້? ເຮົາຂໍຍ່າງລອບໆນີ້ເດີ. ອັນນີ້ບອນຫວານແມ່ນບໍ່ນີ້ນະ? ບອນຫວານນີ້ເພິ່ນກໍເອົາໄປຂາຍເດ້ນີ້ ເຮັດອ່ອມບອນ. ໂອ້ ພຸ້ນນະ ຄັກນະ ສະອອນເດ້ພຸ້ນນະ ງາມບໍ່ແທ້ວ່າ. ພໍ່ແມ່ພີ່ນ້ອງປ້ອງປາຍເອີຍ ນີ້ແຫຼະທຳມະຊາດບ້ານເຮົານະ ທຳມະຊາດເມືອງລາວນະ. ໂອ້ ໂຕນີ້ແຮ່ງປົ່ງງາມ ຜັກແວ່ນພີ້ນະ. ງາມແທ້ ຜັກແວ່ນນີ້ນະ ປົ່ງໃບນ້ອຍໆນີ້ນະ. ຜັກແວ່ນເບິດແລ້ວກໍຈະປູກ ແລ້ວກໍຈະເກັບໄປຂາຍ. ໂອ້ ສະອອນ ສະອອນ ໄປເພິ່ນກໍມີນ້ຳໄຫຼ ເພິ່ນກໍຫາປູຫາປາເດ້ນະ ໃສ່ເບັດໃສ່ຫຍັງ. ໂອ້ ສະອອນຫຼາຍ. ບໍ່ເຄີຍເຂົ້າມາຈັກເທື່ອ ເຂົ້າມາບັກຄັກໆເລີຍນີ້ນະ. ຕົ້ນບັກກະຖິນ ທຸກຢ່າງມັນກິນໄດ້ເບິດ. ຜັກບີອ້ຽນນີ້ກໍເປັນຢາ ນີ້ໄປຊຸບຕົ້ມ ແລ້ວກໍບີບເອົານ້ຳມັນອອກ ແລ້ວກໍຊຸບ ເປັນຢາເດ້ນີ້. ພໍດີແສງຕາເວັນອ່ອນໆສອດສ່ອງຕົວນີ້. ອັນນັ້ນແມ່ນຄູໜອງເດ້ນີ້ ເຫັນຄົນຂີ່ລົດຖີບຢູ່ ຄັກ ເປັນທຳມະຊາດແຮງຫຼາຍ ຄັກໆໆໆ. ອັນນີ້ແຫຼະເພິ່ນວ່າຊີວິດການເປັນຢູ່ ຊີວິດພຽງພໍ ພໍພຽງ ຢູ່ແບບພໍພຽງນະ ແບບນີ້ແຫຼະ. ປາຢູ່ຫັ້ນເຂົາເຈົ້າກໍໃຫ້ຫາຢູ່ຫວາ? ຫຼືວ່າເຂົາເຈົ້າຫ້າມແມ່ນບໍ່? ເປັນຂອງເຂົາເຈົ້າ ຮະ? ເບິ່ງເດ້ ຜັກແວ່ນເຮົາເບິ່ງແດ່. ໂອ້ ຜູ້ໃດເດ້ ຜັກແວ່ນລາວນະ. ໂອ້ ຈົນເຮົາຊື້ດີເດີ ຊິໄປຊຸບ. ເກັບເທື່ອລະໃບໜຶ່ງ ຄັນຫຼາຍໆກໍໄຄຢູ່. ອັນນີ້ປາດເທື່ອລະໃບສອງໃບນີ້. ໂອ້ ຄັກຫຼາຍ ຄັກຫຼາຍ. ຢູ່ຫັ້ນເນາະ ເປັນຫຼາຍເນາະ ມັນກຳລັງຊິໃຫຍ່. ຊິຍ່າງໄປເບິ່ງນັ້ນກ່ອນເດີ. ເອັມຢູ່ໃນນີ້ຫວາ? ຢູ່ນາຫັ້ນເນາະ. ໂອ້ຍ ມັນຄວາມເປັນເນາະ. ຢູ່ໃນອາທິດໜ້ານີ້ກໍເປັນຕາບົງແລ້ວນີ້ນະ. ບົງແລ້ວລາວກໍປູກຂາຍ ແລ້ວກໍເດັດໄປຂາຍພ້ອມນີ້. ຄັກຄືຫຍັງນີ້ ກິນແບບສົດໆເລີຍ. ບໍ່ຄ່ອຍໄດ້ໃສ່ປຸ໋ຍເດ້ເນາະ ເພິ່ນໃສ່ແຕ່ຂີ້ງົວຂີ້ຄວາຍນີ້ນະ. ຜັກແວ່ນກະໃສ່ຂີ້ງົວບໍ່? ເອີ ບໍ່ຖ້າໃສ່ປຸ໋ຍເນາະ ບໍ່ຕ້ອງຊື້ເສຍເງິນ ແລ້ວກະມັນດີຕໍ່ສຸຂະພາບອີກເດ້ນີ້ ເນາະ. ນີ້ລາວມີຜັກອັນນີ້. ໂອ້ ຄຶດຮອດຕອນເຮັດສວນຄາວຕະກີ້ເດ້. ຕະກີ້ເຮົາໄປເຮັດສວນຢູ່ນີ້ນະ ຢູ່ບ່ອນຕະຫຼາດອັນນັ້ນ. ໂອ້ ປູກຜັກກະຫຼ່ຳປີພຸ້ນໃດ໋. ອັນນີ້ແມ່ນໜອງລາວຫົດນີ້ ມີຮອດຫອຍ. ໂອ້ ລາວມີຜັກບົ້ງເດ້ຫັ້ນຂາຍເດ້ ຜັກບົ້ງຜັກຫຍັງ. ມາທຸກມື້ປະຈຳຢູ່ນີ້ເລີຍແຫຼະເນາະ ຄັກແທ້ແນວນີ້. ອັນສວນຜັກກາດຈອງ ຜັກກາດຈອງເພິ່ນເດີຫັ້ນນະ ເຫັນລາວເກັບຂາຍຢູ່. ທາງຫຼັງກໍເປັນເຮືອນພະນັກງານຂອງຄູອາຈານປ່າໄມ້ເດ້. ປ້າ ຄັກແທ້ຄັກວ່າ ວ່າແຕ່ເຮັດໄຫວແມ່ນບໍ່? ສຸດແຮງແລ້ວເນາະ ສອງເຖົ້າເດ້. ປູກແຕ່ຜັກກາດຊອມຫວາຕູ້? ອັນນີ້ຜັກຫຍັງ? ສະຫຼັດ ຮະ? ສະຫຼັດ. ເອີ ອັນນັ້ນໄດ້ຫົດນ້ຳກ່ອນ ລາວຈອບສັບເອົາເດ້ ລາວບໍ່ໄດ້ອັນນັ້ນໄດ້ ເອົາເຮັດດ້ວຍຕີນດ້ວຍມືຄືແຕ່ກີ້ແທ້ໆ ລະນີ້.